ສະຫວັດດີພີ່ໆ FC ທຸກຄົນ ທັງຝັ່ງໄທ ຫຼືຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນຊາວລາວ. ມື້ນີ້ໄດ້ໂອກາດມາເຂົ້າຕະຫຼາດກັບເອື້ອຍ ເອື້ອຍເພິ່ນມາແຕ່ກຸງເທບ ມາແຕ່ໄທ ມາແຕ່ທຳງານແຕ່ໄທ ມາຊື້ລູກຊີ້ນ ສາວແປ້ງ. 5,000 ເອົາຈັກພັນ? ຊື້ອີ່ຫຍັງ ເຂົ້າມາຕະຫຼາດ. ຮຽບຮ້ອຍ ເຂົ້າມາຊື້ ຂາຕັ້ງກ້ອງແດ່ ເອື້ອຍເພິ່ນຊິຊື້ໃຫ້. ຕະຫຼາດປາກຊ່ອງເນາະ ອັນນີ້ເອີ້ນຕະຫຼາດປາກຊ່ອງ. ຕອນນີ້ກໍມາຮອດຮ້ານເພິ່ນແລ້ວເນາະທຸກຄົນ ມາເບິ່ງຂາຕັ້ງກ້ອງ ມີຫຼາຍແບບນະ ຢາກໄດ້ແບບນີ້ນະ ຊື້ເປັນເງິນບາດ ເງິນບາດກໍ 600 ກວ່າ 690 ບາດເນາະ. 690 ບາດ. ເພິ່ນກຳລັງໃສ່ໃຫ້ເນາະ ເລືອກແລ້ວ ເອົາແບບຄ້າຍໆຂອງສາວຍິງ ເພິ່ນຫຼຸດລາຄາໃຫ້ 650 ເນາະ. ເອື້ອຍເພິ່ນມາແລ້ວກະ ເອື້ອຍເພິ່ນຖາມວ່າຢາກໄດ້ຫຍັງ ຢາກໄດ້ຂາຕັ້ງກ້ອງ ກໍເລີຍໃຫ້ເອື້ອຍເພິ່ນຊື້ໃຫ້. ເຂົ້າຕະຫຼາດຕໍ່ນະທຸກຄົນ ຊື້ຂາຕັ້ງກ້ອງແລ້ວ ແລ້ວກະຊິເຂົ້າໄປຫາຊື້ຫຍັງ ແນວຢູ່ແນວກິນຢູ່ຕະຫຼາດ. ເຂົ້າມາຮອດຕະຫຼາດແລ້ວຕອນນີ້ ຮອດຕະຫຼາດແລ້ວ ຂອງຂາຍກໍຫຼາຍຢູ່ ເພາະມັນເປັນຕະຫຼາດໃຫຍ່ເດ້. ໄດ້ເສື້ອ ເອື້ອຍເພິ່ນຢາກໄດ້ເສື້ອ. ເອື້ອຍສາວແປ້ງເນາະ ສາວແປ້ງ ຄືເອື້ອຍສາວເອິນ ກະແມ່ຂອງຫຼານສາວເອິນ ແມ່ນາງເກີດ ເພິ່ນຮອດກະມາແຕ່ໄທມື້ວານນີ້ ເພິ່ນມາຮອດວານນີ້. ສີແດງງາມຢູ່ໃດ໋ ເຮົາມັກສີແດງ. ເພິ່ນຊື້ເສື້ອຜ້າໄວ້ໃຫ້ລູກເພິ່ນເນາະ ເພິ່ນມາປະມານ 4-5 ມື້ ເພິ່ນກໍລົງອີກ. ຕຽມເສື້ອກັນໜາວໄວ້ໃຫ້ລູກເພິ່ນ ໃກ້ຊິຮອດຍາມໜາວແລ້ວ. ດົນໆເພິ່ນໄດ້ຂຶ້ນມາບ້ານເທື່ອໜຶ່ງເນາະ. ເລືອກ ຊື້ໄດ້ຈັກຊຸດ. ເອົາສີມ່ວງບໍ່? ເພິ່ນວ່າຊິເລືອກສີມ່ວງ. ຈັ່ງບໍ່ເປື້ອນ. ສາວລອຍກໍມານຳ. ເທົ່າໃດ? 135,000 ກີບເນາະ ຖ້າເງິນບາດກະ 200 ກວ່າບາດ ກັບເຂົ້າ 200 ບາດ ມັນກໍໄລ່ບໍ່ເປັນ. ເງິນບາດ ເງິນບາດ 200 ຖ້ວນ. ຂະໜາດຜູ້ຢູ່ກຸງເທບຍັງຮູ້ກວ່າ. ເລາະໄປອີກແລ້ວເນາະ ເຮົາຍັງໄດ້ເຄື່ອງບໍ່ຄົບ ຍັງໄດ້ເຄື່ອງບໍ່ຄົບ. ມາຊື້ເຄື່ອງສຳອາງ. ຫຼາຍຢ່າງເນາະ ເຄື່ອງຂາຍເພິ່ນກະ ເຄື່ອງປຸງ ຢາສີຟອກ ສີຟັນ ສະບູ ແລ້ວກໍມີສັງຄູເມັດເນາະ ສັງຄູຂຽວ ສັງຄູຂາວ ມີຫຼາຍຢ່າງ ທົ່ວໄປເນາະ ເຄື່ອງໃຊ້ຂອງໃຊ້. ຊື້ຄຣີມທາຜິວ. ເສື້ອໃໝ່ແພໃໝ່ກໍຫຼາຍທຸກຄົນ ເສື້ອຜ້າກໍຫຼາຍ. ພາກັນມາຫານັ່ງພັກເນາະ ເພາະວ່າຍັງຖ້າສາວຍິງກັບພີ່ນາງເພິ່ນ ເພິ່ນໄປອັນໂຮງໝໍ ສາວເອີນກັບເຂົາເອື້ອຍນຳມາຕະຫຼາດ. ຂອບໃຈເອື້ອຍເດີທີ່ຊື້ຂາກ້ອງໃຫ້ ກັບໄປອີກວັນນີ້ກະໝານໆຄືເກົ່າເດີ ໝານໆກວ່າເກົ່າເດີ ທຳງານກະໄດ້ ໃຫ້ໄດ້ເງິນຫຼາຍໆ ໃຫ້ໄດ້ເງິນຫຼາຍໆ ເງິນທອງນອງໄຫຼມາ ຄືນ້ຳນີ້ແຫຼະ ໄຫຼເຂົ້າມາ ໄຫຼເຂົ້າມາເນາະ ໄຫຼເຂົ້າມາ ບໍ່ຕ້ອງສົ່ງກັນ. ຂອບໃຈເອື້ອຍຫຼາຍໆ ນ້ອງນະບໍ່ຢາກໄດ້ຫຍັງດອກ ຢາກໄດ້ແຕ່ຂາຕັ້ງກ້ອງ ບໍ່ມີຂາຕັ້ງກ້ອງຄືໝູ່. ນີ້ທຸກຄົນ ຖ້າເຂົາສາວຍິງກໍຍັງບໍ່ມາຢູ່ ຫິວເຂົ້າແລ້ວພາກັນມາແວ່ອັນຮ້ານເພີກັບເຂົາເອື້ອຍ ເຈົ້າລະໜ້ອຍນຳ. ຫິວເຂົ້າ ຕອນນີ້ກໍເວລາທ່ຽງເຄິ່ງແລ້ວ ຊິບໍ່ໃຫ້ຫິວແນວໃດເນາະ ຍັງບໍ່ແລ້ວ ເພິ່ນພາພີ່ນາງເພິ່ນໄປຫາໝໍ ໝໍຍັງບໍ່ມາ. ນີ້ສາວລອຍເພິ່ນໄດ້ແລ້ວ ເພິ່ນໄດ້ອັນເພີແລ້ວ ອັນນະ ເສັ້ນລ່ອນເນາະ ເສັ້ນລ່ອນ. ນີ້ຂອງເຮົາກໍມາແລ້ວ ກິນເສັ້ນລ່ອນກັບສາວລອຍ ເອື້ອຍນະເພິ່ນເອົາອັນໝີ່ນ້ຳໃສ ເອົາໝີ່ ແຕ່ວ່າເອົາລົດນ້ຳຕົກ. ມາເດີພີ່ນ້ອງ ກິນເຂົ້າທ່ຽງນຳສາວເອີນເດີ. ນີ້ສາວເອີນກະ ເພິ່ນຈັດມາໃຫ້ ມີໝາກນາວນະ ສາວເອີນບີບໝາກນາວໃສ່ແລ້ວ. ນີ້ກໍຊິເປັນຜັກເນາະ ມີໝາກພິກ ມີຜັກກັນເສີມບໍ ແລ້ວກໍຜັກສະຫຼັດ. ນີ້ໄດ້ຄົບສາມຄົນແລ້ວ ເອື້ອຍເພິ່ນມາລ້ຽງອັນເພີລ້ຽງໝີ່ອີກບັດນີ້ ພາກັນຫິວເຂົ້າ ຖ້າອັນເຂົາເຈົ້າຜູ້ໄປຫາໝໍກໍຍັງບໍ່ທັນແລ້ວ ພາກັນຫິວເຂົ້າ. ເດີທຸກຄົນ ກິນນຳກັນ. ສາວລອຍເພິ່ນປຸງແລ້ວ ເພິ່ນໄດ້ກ່ອນໝູ່. ພາກັນເບິດຜູ້ລະຖ້ວຍ ອີ່ມແຮງ ຫຼັງຈາກທີ່ຫິວເຂົ້າເນາະ ພາກັນລວຍໃສ່ ລວຍໃສ່ ຮ້ອນກໍບໍ່ໄດ້ວ່າຮ້ອນ ຫິວເຂົ້າແຮງ ອີ່ມ ຖ້ວຍລະ 25,000 ກີບເນາະ. ກິນແລ້ວກໍຊິເມືອບັດນີ້. ອັນນີ້ກໍກົບເນາະ ເພິ່ນເຂົາເຈົ້າມາຂາຍ ກົບມີແຕ່ໂຕໃຫຍ່ໆ. ວັນນີ້ຂຽດ ອັນນີ້ ມີຫຼາຍຢ່າງເນາະ ເຫັດກໍມີ ຂອງຢູ່ຂອງກິນ. ເມືອບັດນີ້ ກິນອີ່ມແລ້ວ ກິນອີ່ມແລ້ວກໍເມືອ. ມາຊື້ບໍ່ໝາກພ້າວນະ? ໄດ້ ເຈົ້າວ່າໃຫ້ຍ່າງຊື້ໝາກພ້າວ ໜ້ອຍຊິລືມ ໜ້ອຍຊິລືມ. ຢ່າລືມເນາະ. ອີ່ແມ່ບອກໃຫ້ຊື້ໝາກພ້າວ. ໜ່ວຍເທົ່າໃດ? ໜ່ວຍລະ 25,000 ກີບ. ເພິ່ນກໍຊິເປັນຂາຍເຂົ້າປຸ້ນເນາະ ເຮັດເປັນຖົງ ເປັນຖົງ. ອັນນີ້ມັນ ມັນແຊງ ມັນແຊງ ເພິ່ນເຂົ້າມາຂາຍແລ້ວເນາະ. ໂອເຄເນາະທຸກຄົນ ຕອນນີ້ກໍມາຮອດເຮືອນແລ້ວ ມາແຕ່ຕະຫຼາດ ໄປຊື້ຂາກ້ອງຈ້າ. ເອື້ອຍເພິ່ນມາແຕ່ກຸງເທບແລ້ວ ເອື້ອຍເພິ່ນຖາມວ່າຢາກໄດ້ຫຍັງຊິຊື້ໃຫ້ ແລ້ວສາວເອີນວ່າຢາກໄດ້ຂາກ້ອງ ແລ້ວເພິ່ນກໍພາເຂົ້າໄປຊື້ເນາະ ໄປນຳລົດເຂົາເຈົ້າ ເຂົາເອົາລົດໃຫຍ່ເຂົ້າ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອີນສາວລາວແດ່ເດີຈ້າ. ເອົາເປັນວ່າກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.